ຂໍ້ທີ 4 ຫຼັງຕູຕ້ວນເວີນ ຝຶກອ່ານອອກສຽງ. 我朋友马克的头发是黄颜色的. ມາເຄີໝູ່ຂອງຂ້ອຍ ຜົມລາວແມ່ນສີທອງ ຫຼື ສີເຫຼືອງ. 去染发 ລາວຢາກໄປຍ້ອມຜົມ. 想染发黑色的 ຢາກໄປຍ້ອມສີດຳ. 跟中国人一样 ຄືກັບຄົນຈີນ. 他喜欢中国 ລາວມັກປະເທດຈີນ. 也很喜欢中国人 ກໍມັກຄົນຈີນຫຼາຍ. 他的眼睛鼻子跟中国人不一样 ແຕ່ວ່າຕາດັງຂອງລາວບໍ່ຄືກັບຄົນຈີນ. 他说还要去整容 ລາວວ່າຢາກໄປສັນຍະກຳ. 我想他是在开玩笑 ຂ້ອຍຄິດວ່າລາວກຳລັງເວົ້າຫຼິ້ນ. 他想头发颜色跟中国人一样 ລາວຢາກໄດ້ສີຜົມຄືກັບຄົນຈີນ. 汉语水平也跟中国人一样 ລະດັບພາສາຈີນກໍຢາກໃຫ້ຄືກັບຄົນຈີນ. ມາຂໍ້ທີ 5 汉字练习 ຝຶກຂຽນຕົວອັກສອນຈີນ. ຕົວທີໜຶ່ງ ອ່ານວ່າ 对 ຖືກເນາະ. ຕົວທີສອງ ອ່ານວ່າ 难 ຍາກ. ຕົວທີສາມ ອ່ານວ່າ 眼. ຕົວທີສີ່ ອ່ານວ່າ 睛 ກໍຄື 眼睛 ໜ່ວຍຕາຫັ້ນລະເນາະ. ມາຕໍ່ຂໍ້ທີ 6 ເນາະ 语音练习 ຝຶກອ່ານອອກສຽງ. 他在一个专门研究激光的机关工作。 ລາວເຮັດວຽກຢູ່ສະຖາບັນທີ່ຊ່ຽວຊານດ້ານການຄົ້ນຄວ້າເລເຊີ.